ສະບາຍດີທ່ານຜູ້ຊົມ, ທ່ານຜູ້ຟັງທີ່ຮັກແພງໝົດທຸກທ່ານເນາະ. ມື້ນີ້ມາອີກແລ້ວສຳລັບເມນູນານາຊາດ, ຈະມາແນະນຳອາຫານຂອງຄົນອາຟຣິກາ, ມີຊື່ວ່າ Mafé de poulet ເປັນພາສາຝຣັ່ງ, ສ່ວນພາສາລາວ ເວົ້າຄວາມໝາຍລວມໆ ແລ້ວກະແມ່ນແກງໄກ່ໃສ່ເນີຍຖົ່ວດິນ. ມີສ່ວນປະກອບທີ່ເພື່ອນໆສາມາດຫາໄດ້ຢູ່ລາວເລີຍເນາະ, ບໍ່ຍາກເມນູນີ້ ງ່າຍໆ ແລ້ວກະເຮັດກິນ ເດັກນ້ອຍກິນກະໄດ້ ຜູ້ໃຫຍ່ກິນກະດີ. ໂອເຄ ມາເລີ່ມກັນເລີຍ. ສ່ວນປະກອບກໍຈະມີປະມານ 11 ຢ່າງດ້ວຍກັນເນາະ, 11. ດຽວຈະຂຽນລາຍລະອຽດໄວ້ທາງກ້ອງຄລິບໃຫ້ເບິ່ງຈຳນວນປະລິມານ ແລ້ວກະສຳລັບຈັກຄົນຈັກຄົນກິນ ແລ້ວກະ ໂອເຄ ຈະເວົ້າຄ່າວໆໃຫ້ເບິ່ງຊື່ໆເນາະ. ມີກະໂລດ ມີຫົວຫອມ ຫົວໃຫຍ່ ມີມັນຝຣັ່ງ ມີກະໂລດ ມີຫຍັງ ໝາກເລັ່ນ ມີນ້ຳ. ອັນນີ້ແມ່ນໄວ້ແຕ່ງໜ້າຊື່ໆ ບໍ່ໄດ້ໃສ່ ເພາະວ່າເຮັດໃຫ້ເດັກນ້ອຍກິນ ບໍ່ໄດ້ໃສ່ໝາກເຜັດໃນ ຈະໄວ້ແຕ່ງໜ້າຊື່. ເຮົາມາເລີ່ມກັນເລີຍ. ກ່ອນອື່ນໝົດເນາະ ກໍໃສ່ນ້ຳມັນ ໃສ່ນ້ຳມັນ ບ່ວງຕັກກິນບ່ວງໜຶ່ງ. ນ້ຳມັນຮ້ອນແດ່ແລ້ວ ເຮົາກໍໃສ່ກະທຽມບົດ ແລ້ວກະຂີງບົດລວມກັນເນາະ ຫຼືວ່າຂູດເອົາກະໄດ້ ແລ້ວກະກະໂລດ ແລ້ວກະຫອມຫົວໃຫຍ່. ກະໂລດນີ້ແມ່ນໃສ່ເຄິ່ງ ໃສ່ຫົວໜຶ່ງ ຫົວປານກາງເນາະ. ຫອມຫົວໃຫຍ່ແມ່ນໃສ່ເຄິ່ງຫົວ ຫອມຫົວໃຫຍ່ ຫົວໃຫຍ່ໆ. ໃສ່ໄກ່ລົງໄປເລີຍ. ປຸງແຕ່ງດ້ວຍເກືອ ແລ້ວກະພິກໄທ. ແລ້ວກະເພື່ອສີສັນເນາະ ແລ້ວກະມີຢູ່ໃນສູດຂອງມັນແທ້ໆເລີຍແມ່ນ ຜົງຂະມິ້ນ ຜົງຂີ້ເໝັ້ນ ບ້ານເຮົາກະມີເນາະ. ຫາວັດຖຸດິບບໍ່ຍາກເມນູນີ້. ແລ້ວກະໃສ່ນ້ຳ ນ້ຳເອົາໃສ່ຖ້ວຍ ເພື່ອທີ່ຈະລະລາຍໝາກເລັ່ນ ໝາກເລັ່ນເຂັ້ມຂຸ້ນ ຊອດໝາກເລັ່ນເຂັ້ມຂຸ້ນນະ ທີ່ແບບເຮົາໃສ່ລາກູຢູ່ບ້ານເຮົານະ. ແລ້ວກະຄົນໃສ່ກັບເນີຍຖົ່ວດິນໃຫ້ມັນລະລາຍໜ້ອຍໜຶ່ງ ແລ້ວກະຖອກໃສ່ກັບໄກ່. ກະວ່າໄກ່ມັນສຸກໆ ບໍ່ສຸກຫຼາຍເນາະ ໃຫ້ມັນເຫຼືອງໆໜ້ອຍໜຶ່ງ ແລ້ວເຮົາກະໃສ່ນ້ຳ ເພາະວ່າຖ້ານ້ຳໃສ່ແລ້ວມັນຕິດໝໍ້ ຕ້ອງຄ່ຽວໃສ່ ຖອກໝາກເລັ່ນ. ຫຼັງຈາກຖອກໝາກເລັ່ນໃສ່ຮຽບຮ້ອຍແລ້ວກະໃສ່ນ້ຳ ແລ້ວກະໃສ່ເນີຍຖົ່ວດິນ ໃສ່ໝາກເລັ່ນ ຊອດໝາກເລັ່ນເຂັ້ມຂຸ້ນ ແລ້ວກະໃສ່ຫອມປ້ອມຊອຍ ບໍ່ລະອຽດປານໃດກະໄດ້ເນາະ. ເຮົາແບ່ງໄວ້ຕ່າງຫາກແລ້ວສຳລັບຕົບແຕ່ງຈານ, ແຕ່ວ່າໃນເມນູເຮົາຈະໃສ່ລົງໄປນຳ ເພາະມັນຈະເຮັດໃຫ້ຫອມ. ເຖິງມັນຈະບໍ່ເປັນສີຂຽວງາມກະຢ່າມັນເນາະ ເພາະວ່າເຮັດໃຫ້ມັນຫອມ ເປັນເຄື່ອງເທດໄປໃນໂຕ. ຫຼັງຈາກນ້ຳຟົດແລ້ວ ກໍເປີດຝາໄວ້ໜ້ອຍໜຶ່ງ ບໍ່ໃຫ້ມັນແຈບຫຼາຍ ເພາະວ່າເຮົາຈະຕ້ອງໄດ້ໝັ່ນຄົນຕະຫຼອດເນາະ ເພາະວ່າຄົນທຸກໆ 5 ນາທີ ເພາະມັນຈະຕິດໝໍ້ ເພາະວ່າເນີຍຖົ່ວດິນມັນເລີ່ມ. ແລ້ວຮຽບຮ້ອຍ ເມນູນີ້ປະມານ 20 ນາທີເນາະ ເຮັດໄຟປານກາງ. ເຮົາມາຕຽມຈັດເສີບກັນເລີຍ. ກິນກັບເຂົ້າເຈົ້າເນາະ ຄົນອາຟຣິກາເຂົາຈະມັກກິນເຂົ້າເຊົ້າສວຍແລງຄືບ້ານເຮົາເລີຍ. ແຕ່ວ່າເຂົ້າຂອງບ້ານເຂົາເຈົ້າຈະແຕກຕ່າງກັບບ້ານເຮົາໜ້ອຍໜຶ່ງ ເປັນເຂົ້າແບບ ເຂົາເຈົ້າມັກເຂົ້າທີ່ມັນເປັນເມັດຫັກໆຫັ້ນນະ ເມັດຫັກເຄິ່ງ. ແຕ່ວ່ານີ້ຂ້ອຍເຮັດກິນກັບເຂົ້າຫອມມະລິບ້ານເຮົາແຫຼະ. ຂອງໄທ. ຕົບແຕ່ງຈານ ໝາກເຜັດ. ສຳລັບຕົວຂ້ອຍເອງແມ່ນກິນກັບເຂົ້າໄລເບີຣີ. ອັນນີ້ແມ່ນເຮັດໃຫ້ຄຸນສາມີ. ນີ້ ມີໝາກເຜັດ. ສູດທີ່ຂ້ອຍເຮັດນີ້ມັນຈະບໍ່ລ່ຽນຫຼາຍເນາະ ເພາະວ່າຂ້ອຍບໍ່ໄດ້ໃສ່ເນີຍຖົ່ວດິນຫຼາຍ. Bon appétit!